ຄົນເຈັບຊື່ພໍ່ເຖົ້າສີ ອາຍຸ 60 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ ເຂົ້າມານອນໂຮງໝໍໃນຄ່ຳວັນທີ 13 ເດືອນ 5 ປີ 2023 ເຊິ່ງເປັນເວລາ 2 ວັນແລ້ວ. ເຂົ້າມານອນດ້ວຍອາການຫາຍໃຈຕິດຂັດ ເນື່ອງຈາກມີຂີ້ສະເຫຼດຢູ່ ພ້ອມທັງຄົນເຈັບເປັນອັກເສບປອດ ເຊິ່ງບໍ່ສາມາດຊ່ວຍເຫຼືອຕົນເອງໄດ້. ດັ່ງນັ້ນ ທາງແຜນການປິ່ນປົວຂອງໂຮງໝໍຈຶ່ງໄດ້ມີການດູດຂີ້ສະເຫຼດໃຫ້ຄົນເຈັບ. ສະບາຍດີ ພໍ່ ພໍ່ມີຊື່ວ່າຫຍັງເດ? ອາຍຸຈັກປີ? ຢູ່ບ້ານໃດເດ? ໂດຍລູກເອງມີຊື່ວ່ານາງມາລິສາ ເປັນນັກສຶກສາການແພດ. ມື້ນີ້ໄດ້ຮັບໜ້າທີ່ມອບໝາຍໃຫ້ມາດູດຂີ້ສະເຫຼດໃຫ້ພໍ່ເດີ. ຈຸດປະສົງໃຫ້ພໍ່ຫາຍໃຈສະດວກ. ຂໍອະນຸຍາດເດີພໍ່. ຂໍອະນຸຍາດເດີພໍ່. ໂດຍສຳລັບການດູດຄີມສະເລດຂອງພໍ່ແມ່ນແລ້ວແລ້ວເດີ, ເຊີນພໍ່ພັກຜ່ອນໄດ້ຕາມສະບາຍ. ບໍ່ໃຫ້ພໍ່ກິນອາຫານທີ່ວ່າເປັນລົດຈັດ, ໃຫ້ພໍ່ກິນຕົ້ມເຂົ້າປຽກ, ເຂົ້າໃສ່ໝູ ຫຼືວ່າໄກ່ກໍໄດ້, ໃຫ້ກິນໝາກໄມ້ ຕົວຢ່າງໝາກແອັບເປິ້ນ ຫຼືວ່າໝາກກ້ຽງກໍໄດ້. ເຊີນພໍ່ພັກຜ່ອນໄດ້ເດີ. ຄົນເຈັບມີຂີ້ສະເລດ 60 ມິນລີລິດ, ມີສີຂຽວຂຸ້ນ. ການດູດຂີ້ສະເລດແມ່ນປົກກະຕິດີ.